ຄລີນິກຍີ່ປຸ່ນ ມີລະບົບສະແກນອີທັນສະໄໝ ຮ່ວມກັບຄະນະໝໍຜູ້ຊຳນານທີ່ມີປະສົບການສູງ ຊ່ວຍໃຫ້ການກວດພົບແຕ່ເຊົ້າຂອງພະຍາດອັນຕະລາຍຫຼາຍຊະນິດ ແມ່ນຍັງບໍ່ປາກົດອາການຊັດເຈນ. ດ້ວຍເຫດນີ້, ຜູ້ປ່ວຍສາມາດໄດ້ຮັບການຮັກສາປ້ອງກັນໄວ້ທັນເວລາ, ຫຼຸດຜ່ອນຜົນສະທ້ອນ ແລະ ປ້ອງກັນຢ່າງມີປະສິດທິຜົນຕໍ່ຄວາມສ່ຽງຂອງພະຍາດຮ້າຍແຮງ. ຂ້າງລຸ່ມນີ້ແມ່ນບາງກໍລະນີທີ່ກວດພົບໂລກໄດ້ເນື່ອງຈາກການສະແກນອີຂອດສັນຫຼັງທັງໝົດ ຫຼື ການສະແກນກ້າມເນື້ອ, ກະດູກ, ຂໍ້ຕໍ່ຢ່າງຕັ້ງໃຈທີ່ຄລີນິກເນເກ. ຜູ້ປ່ວຍເພດຊາຍ, ອາຍຸ 58 ປີ, ບໍ່ມີອາການຜິດປົກກະຕິແຕ່ຢ່າງໃດ. ໃນເທື່ອງານການໃຊ້ບໍລິການກວດສຸຂະພາບຄົບວົງຈອນຊັ້ນລຶກ EH Home ທີ່ຄລີນິກຍີ່ປຸ່ນເນເກ, ຜູ້ປ່ວຍໄດ້ຮັບການສະແກນອີຂອດສັນຫຼັງທັງໝົດແບບ Hemiherbology ເປັນເທັກນິກສະແກນທີ່ທັນສະໄໝ ແລະ ປອດໄພທີ່ສຸດໃນປັດຈຸບັນ, ຊ່ວຍໃຫ້ການສຳຫຼວດຂອດສັນຫຼັງທັງໝົດ ແລະ ກວດພົບໄດ້ແຕ່ເຊົ້າຂອງກ້ອນຜິດປົກກະຕິ, ຊ່ວຍໃນການຕັ້ງໃຈການກວດພົບມະເຮັງ. ຜ່ານການສະແກນນີ້, ພົບກ້ອນມະເຮັງຂະໜາດນ້ອຍຫຼາຍຢູ່ໃນທໍ່ປະສາດຊ່ວງ T4 N5. ດ້ວຍການກວດພົບໄວທັນເວລາ, ຜູ້ປ່ວຍໄດ້ຖືກສົ່ງຕໍ່ໄປການຕິດຕາມ ແລະ ການແຊກແຊງຊັ້ນລຶກ ເພື່ອປ້ອງກັນຄວາມສ່ຽງຂອງການເສຍຫາຍຮ້າຍແຮງ ຫຼື ຜົນສະທ້ອນຮ້າຍ. ຜູ້ປ່ວຍເພດຍິງ, ອາຍຸ 78 ປີ ມີອາການເຈັບຂໍ້ຫົວເຂົ່າເປັນເວລາຍາວ ແລະ ເດີນລຳບາກ. ຜົນການສະແກນອີທັງໝົດຊີ້ໃຫ້ເຫັນວ່າຂໍ້ຫົວເຂົ່າຂວາມີການເສື່ອມໂຊມຮ້າຍແຮງຂັ້ນແທກ, ມີການຂາດບາງສ່ວນຂອງເສັ້ນເອັນ ແລະ ຄວາມເສຍຫາຍຂອງກະດູກອ່ອນເອວເທວແທ. ນອກຈາກນັ້ນຍັງພົບມີນ້ຳເຂົ້າໃນຂໍ້ຫົວເຂົ່າ ແລະ ການຕີບແຄບຂອງຊ່ອງຂໍ້. ທ່ານໝໍຜູ້ຊຳນານໄດ້ຈັດທຳແຜນການຮັກສາແບບສ່ວນບຸກຄົນ, ປະກອບມີການໃຫ້ຢາຄວບຄຸມອາການອັກເສບ ແລະ ການສັກຢາເຂົ້າໃນຂໍ້, ຊ່ວຍຫຼຸດອາການເຈັບ, ພ້ອມຄຳແນະນຳການອອກກຳລັງກາຍທີ່ບ້ານເພື່ອປັບປຸງການເຄື່ອນໄຫວ ແລະ ປ້ອງກັນບໍ່ໃຫ້ໂລກພັດທະນາຮ້າຍແຮງຂຶ້ນ. ຜູ້ປ່ວຍເພດຍິງ, ອາຍຸ 52 ປີ, ເຂົ້າມາທີ່ຄລີນິກຍີ່ປຸ່ນເນເກ ດ້ວຍອາການເຈັບຫົວຂ້າງຊ້າຍ, ຮ່ວມກັບອາການເຈັບເມື່ອຍໃນບໍລິເວນຄໍ, ບ່າໄຫຼ່, ບ່າທີ່ຕໍ່ເນື່ອງຫຼາຍອາທິດ. ຫຼັງຈາກການກວດຊັ້ນຕົ້ນ, ທ່ານໝໍຜູ້ຊຳນານໄດ້ສັ່ງໃຫ້ຜູ້ປ່ວຍສະແກນອີຂອດສັນຫຼັງສ່ວນຄໍ. ຜົນການສະແກນຊີ້ໃຫ້ເຫັນວ່າຜູ້ປ່ວຍມີອາການເສື່ອມໂຊມຂອງກະດູກຂອດສັນຫຼັງ ແລະ ເປັນໂລກເດືອນກະດູກຄໍດັນອອກຢູ່ຕຳແໜ່ງ L4 5 ຊຶ່ງເຮັດໃຫ້ເກີດການກົດທັບເບົາໃນທໍ່ປະສາດ, ເປັນສາເຫດໂດຍກົງຂອງອາການເຈັບເມື່ອຍທີ່ຕໍ່ເນື່ອງ. ອີງຕາມຜົນການວິນິດໄສພາບ, ທ່ານໝໍໄດ້ໃຫ້ຄຳປຶກສາແຜນການຮັກສາປະກອບມີ ການສັກຢາຮັກສາຈຸດ ແລະ ການໃຊ້ຢາກົດອາການເຈັບ, ອາການຊາ, ຮ່ວມກັບການແນະນຳໃຫ້ອອກກຳລັງກາຍທີ່ບ້ານ ເພື່ອປັບປຸງຄວາມຍືດຫຍຸ້ນ ແລະ ຫຼຸດຜ່ອນຄວາມກົດດັນຕໍ່ຂອດສັນຫຼັງ. ຫຼັງຈາກການຮັກສາຕາມແຜນການທີ່ກຳນົດໄວ້ເປັນເວລາໜຶ່ງ, ອາການເຈັບຄໍ, ບ່າໄຫຼ່, ບ່າຂອງຜູ້ປ່ວຍໄດ້ດີຂຶ້ນຢ່າງຊັດເຈນ. ການນອນຫຼັບໄດ້ເລິກກວ່າເກົ່າ ແລະ ຈິດໃຈສະບາຍຂຶ້ນ, ຄຸນນະພາບຊີວິດໄດ້ຟື້ນຟູຄ່ອຍ. ການສະແກນອີຂອດສັນຫຼັງທັງໝົດແບບ Hemiherbology ທີ່ຄລີນິກຍີ່ປຸ່ນເນເກ ແມ່ນວິທີການທັນສະໄໝ, ປອດໄພ, ບໍ່ລຸກລາມ, ເໝາະສົມສຳລັບທຸກຊ່ວງອາຍຸ. ພາບທີ່ຄົມຊັດຊ່ວຍໃຫ້ທ່ານໝໍກວດພົບໄດ້ແຕ່ເຊົ້າຂອງຄວາມເສຍຫາຍທີ່ເກີດຂຶ້ນໃນເດືອນກະດູກ, ຂອດສັນຫຼັງ ແລະ ກ້ອນຜິດປົກກະຕິຕ່າງໆ. ການວິນິດໄສທີ່ແນ່ນອນໃນຂັ້ນຕອນເລີ່ມຕົ້ນຊ່ວຍໃຫ້ສ້າງແຜນການຕິດຕາມ ແລະ ການຮັກສາຢ່າງມີປະສິດທິຜົນ, ຫຼີກລ່ຽງບໍ່ໃຫ້ໂລກພັດທະນາຮ້າຍແຮງ. ຢ່າລໍຖ້າໃຫ້ເຈັບແລ້ວຈຶ່ງໄປກວດ, ການກວດສຸຂະພາບປະຈຳເປັນວິທີການປົກປ້ອງສຸຂະພາບຂອງທ່ານ ແລະ ຄົນທີ່ຮັກ. ຂໍ້ຄວນຮູ້ກ່ອນການສະແກນອີ. ກ່ອນການສະແກນອີ, ທ່ານຈຳເປັນຕ້ອງແຈ້ງໃຫ້ທ່ານໝໍຮູ້ກ່ຽວກັບປະຫວັດພະຍາດ, ອາການແພ້ ຫຼື ການຜ່າຕັດທີ່ເຄີຍຜ່ານມາ. ຖ້າກຳລັງຖືພາ ຫຼື ມີອຸປະກອນໂລຫະຢູ່ໃນຮ່າງກາຍ, ເຊັ່ນ ເຄື່ອງກະຕຸ້ນຫົວໃຈ, ລິ້ນຫົວໃຈເທື່ອມ, ປຸກຄູ່ໄຟຟ້າ, ກະລຸນາແຈ້ງໃຫ້ຮູ້ທັນທີເພື່ອຮັບປະກັນຄວາມປອດໄພ. ຄວນຖອດເຄື່ອງປະດັບ, ນາລິກາ, ຂັດຂ້ອງ ແລະ ວັດຖຸໂລຫະອື່ນກ່ອນເຂົ້າໄປໃນເຄື່ອງເອ. ສະໜາມແມ່ຫຼັກຂອງເຄື່ອງບໍ່ເຮັດອັນຕະລາຍ, ແຕ່ອາດມີຜົນກະທົບຕໍ່ອຸປະກອນການແພດ. ຜູ້ທີ່ມີອາການກົວສະຖານທີ່ແຄບອາດຈະໄດ້ຮັບຢາກົດປະສາດຈາກທ່ານໝໍຖ້າຈຳເປັນ. ຄລີນິກຍີ່ປຸ່ນເນເກ ກໍ່ຕັ້ງມາຕັ້ງແຕ່ປີ 2014 ເປັນສະຖານທີ່ດູແລສຸຂະພາບທີ່ເຊື່ອຖືໄດ້ຂອງຊຸມຊົນຊາວຍີ່ປຸ່ນໃນຫວຽດນາມ. ດ້ວຍການມຸ່ງເນັ້ນມາດຕະຖານການແພດຍີ່ປຸ່ນ, ພວກເຮົາໄດ້ຜະສົມຜະສານເຕັກໂນໂລຊີທັນສະໄໝຊັ້ນນຳ, ໃນນັ້ນມີລະບົບສະແກນອີນຳເຂົ້າໂດຍກົງຈາກອຸບັດຕິ ບໍລິສັດຊັ້ນນຳຂອງໂລກໃນດ້ານພາບວິນິດໄສການແພດ, ຮ່ວມກັບຄະນະໝໍຜູ້ຊຳນານທີ່ມີປະສົບການຫຼາຍ. ນັບແຕ່ປີ 2023 ເນເກ ເລີ່ມຂະຫຍາຍການບໍລິການໃຫ້ກັບລູກຄ້າຊາວຫວຽດ ໂດຍຮັບປະກັນຄຸນນະພາບມາດຕະຖານຍີ່ປຸ່ນກັບຄ່າໃຊ້ຈ່າຍທີ່ເໝາະສົມ. ລະບົບການບໍລິການການແພດຫຼາຍຮູບແບບ ປະກອບມີການກວດຕັ້ງໃຈສະໂຕກ, ການກວດມະເຮັງ, ການກວດຄົບວົງຈອນ, ຊັ້ນລຶກ EH Home, ການຮັກສາໂລກປະສາດ, ກະດູກ ແລະ ກ້າມເນື້ອ, ລະບົບຍ່ອຍອາຫານໂດຍພິເສດ. ຄລີນິກໄດ້ດຳເນີນໂຄງການສ່ວນຫຼຸດຄ່າສະແກນອີຂອດສັນຫຼັງທັງໝົດແບບ Hemiherbology ຊ່ວຍໃຫ້ການກວດພົບແຕ່ເຊົ້າ ແລະ ການຮັກສາຢ່າງມີປະສິດທິຜົນຕໍ່ຄວາມສ່ຽງສຸຂະພາບທີ່ຊ່ອນເຮ້ນ. ດ້ວຍເປົ້າໝາຍການດູແລຄົບວົງຈອນ, ການ ການກວດຊັ້ນເລິກ, ການກວດລະອຽດ, ການວິນິດໄສແນ່ນອນ, ການຮັກສາມີປະສິດທິຜົນ. ຄລີນິກຍີ່ປຸ່ນ ຍໍໄກ ຍົກສຸຂະພາບ ແລະ ຄວາມປອດໄພຂອງລູກຄ້າເປັນຫົວໃຈຫຼັກ.